ດຽວໃນວິດີໂອນີ້ຂ້ອຍຈະມາສອນວິທີການຕວດສອບບັນຊີ ID ວ່າມັນມີໃນລະບົບຫຼືບໍ່ເນາະ, ສຳລັບຄົນທີ່ຢາກຄົ້ນຫາດ້ວຍຕົວເອງເນາະ, ແລ້ວກະຄົນທີ່ເປີດເປັນ VIP ແລ້ວເນາະ, ຕ້ອງການທີ່ຈະຄົ້ນຫາ, ຄົ້ນຫາແນວໃດ ແລະກະມີຂັ້ນຕອນແນວໃດ. ດຽວໄປຮັບຊົມວິດີໂອນີ້ນຳກັນໄດ້ເລີຍ. ສະບາຍດີທຸກຄົນເນາະ, ຕອນນີ້ຢູ່ໃນຊ່ອງຂອງ DMN ເພັດຄືເກົ່າເນາະ. ໃນວິດີໂອນີ້ມາເບິ່ງວິທີການຫາທີ່ຢູ່ຂອງບັນຊີເນາະ ວ່າມັນມີຫຼືບໍ່ເນາະ. ບັນຊີນີ້ເນຍມີ ID ຢູ່ຫຼືບໍ່ເນາະ. ກະໃຫ້ເຮົາເຂົ້າມາທີ່ສາມຂີດທາງຊ້າຍເທິງນີ້ເນາະ. ນີ້ໆ ອີກເທື່ອໜຶ່ງເນາະ, ເຫັນບໍ່ ສາມຂີດ ແລ້ວກະເຂົ້າມາທີ່ Affiliate ເນາະ. ອັນນີ້ສຳລັບຄົນທີ່ເປີດບັນຊີ VIP ແລ້ວເທົ່ານັ້ນເດີເນາະ. ໂອເຄ ແລ້ວບັດນີ້ໃຫ້ເຮົາເລື່ອນມາເປັນຕົວນີ້ເນາະ. ນີ້ມັນຈະມີ General ແລ້ວກະ Network and Market ເນາະ, ເຫັນບໍ່? ເຮົາກະສາມາດເອົາ ID ເນາະ ມາຄົ້ນຫາເບິ່ງໄດ້ເນາະ. ນີ້ ເຮົາເຂົ້າມາຢູ່ນີ້ ແລ້ວກະ by Gen ນີ້ເນາະ, ໃຫ້ເຮົາປ່ຽນມາເປັນ Email or ID ເນາະ. ນີ້ເຮົາກະໃສ່ໄປເນາະ ID ປຶບ ນີ້ ID ມັນກະຈະມີຂຶ້ນມາຢູ່ນີ້ເນາະ. ສຳລັບໂຕອັນນີ້ເປັນຂັ້ນຕອນໃນການຄົ້ນຫາ ID ເນາະ. ນີ້ເຫັນບໍ່? ບັນຊີນີ້ກະມີເນາະ. ນີ້ວິທີການຂັ້ນຕອນງ່າຍໆ ພຽງແຕ່ເທົ່ານີ້ເລີຍເນາະ. ທຸກຄົນເອົາ ID ມາວາງໃສ່ຢູ່ນີ້ ແລ້ວກະກົດ Search ເນາະ ຫຼືວ່າກົດຄົ້ນຫາຢູ່ນີ້ເນາະ. ນີ້ມັນກະຈະຂຶ້ນມາແຈ້ງເຕືອນມາຢູ່ນີ້ເນາະ. ວິທີການຄົ້ນຫາບໍ່ໄດ້ຍາກເນາະທຸກຄົນເນາະ. ໃຜຍັງເຮັດບໍ່ເປັນ ຍັງບໍ່ທັນເຂົ້າໃຈ ຫຼືວ່າຍັງເປັນມືໃໝ່ໃນການເປີດ VIP ເນາະ, ກະສາມາດທັກມາສອບຖາມຈານໄດ້ເນາະ, ຜ່ານທັກແຊັດມາທາງເຟສ ຫຼືວ່າທາງ WhatsApp ຫຍັງກະໄດ້ເນາະ. ໂອເຄ ສຳລັບວິດີໂອນີ້ເນາະ ຂັ້ນຕອນງ່າຍໆ ພຽງແຕ່ເທົ່ານີ້ເດີ. ຫວັງວ່າທຸກຄົນຈະໄປປັບໃຊ້ໃຫ້ມີປະໂຫຍດໄດ້ເນາະ. ໂອເຄ ສຳລັບວິດີໂອນີ້ຂອບໃຈທຸກຄົນຫຼາຍໆ.